ສະບາຍດີ, ວິດີໂອຄລິບນີ້ຈະມາສອນກ່ຽວກັບ Microsoft Office ເນາະ, ແລ້ວໂຕນີ້ຈະເປັນ Microsoft Office 2010. ແລ້ວ Microsoft Office 2010 ກັບ Microsoft Office 2013 16 ມັນຈະມີໜ້າຕາຄ້າຍໆຄືກັນເນາະ, ແຕ່ວ່າໃນ Microsoft Office 2010 ນີ້ຈະເປັນ Microsoft ທີ່ວ່າທຸກຄົນນິຍົມຫຼາຍທີ່ສຸດໃນສັງຄົມປັດຈຸບັນເນາະ, ແລ້ວຈະເປັນໂຕທີ່ສຳຄັນທີ່ສຸດເລີຍ, ແລ້ວມັນຈະປະກອບມີ Word ແລ້ວກະ Word, PowerPoint ແລ້ວກະ Excel. ນອກນັ້ນຍັງມີ Access ເນາະ, Microsoft Access ທີ່ວ່າເປັນໂຕທີ່ອອກແບບໂປຣແກຣມເນາະ ທີ່ວ່າສຳຄັນທີ່ສຸດເລີຍ. ແລ້ວມື້ນີ້ຂ້າພະເຈົ້າກໍຈະມາສອນເປັນລາຍລະອຽດເລີຍ. ແລ້ວກ່ອນອື່ນນີ້ເນາະ ຢາກໃຫ້ທຸກຄົນເຂົ້າໄປທີ່ YouTube ແລ້ວກໍຂຽນວ່າພື້ນຖານ IT ແລ້ວມັນຈະມີອອກມາມີໜ້າຕາແບບນີ້. ແລ້ວໃຫ້ທຸກຄົນເຂົ້າໄປກົດຕິດຕາມໃຫ້ແດ່ເນາະ, ກົດຕິດຕາມເປັນກຳລັງໃຈໃຫ້ແດ່. ແລ້ວ Microsoft ໂຕນີ້ມັນຕ້ອງມີວິທີ active ເນາະ, ວິທີ active. ແລ້ວວິທີ active ນີ້ຂ້າພະເຈົ້າໄດ້ສອນໄປເປັນທີ່ຮຽບຮ້ອຍຢູ່ນີ້ແລ້ວເນາະ. ທຸກຄົນຖ້າຍັງບໍ່ທັນຮູ້ວິທີ active ເພື່ອໃຫ້ເຂົ້າມາເບິ່ງ. ຫຼັງຈາກທີ່ເຮົາ active ແລ້ວ ເຮົາເປີດ ມັນຈະມີໜ້າຕາແບບນີ້, ມັນຈະບໍ່ມີຫຍັງອອກມາ ແລ້ວມາລົບກວນເນາະ, ມັນຈະມີໜ້າຕາແບບນີ້ ງາມ ແລ້ວກະສົດໃສເນາະ. ແລ້ວຫຼັງຈາກທີ່ເຮົາເປີດອອກມາປຶບເນາະ, ເຮົາດາວໂຫຼດອອກມາ ມັນຈະມີໜ້າຕາແບບນີ້ເນາະ. ແລ້ວທຸກຄົນຢ່າລືມເນາະ ເຂົ້າໄປຕັ້ງຄ່າໃຫ້ມັນຮຽບຮ້ອຍສາກ່ອນເນາະ. ໂຕນີ້ເນາະ ທຳອິດນີ້ທຸກຄົນຕ້ອງເຂົ້າໄປທີ່ View ນີ້ ແລ້ວກໍເຕັກໃສ່ Ruler ນີ້ກ່ອນເນາະ. ໂອເຄ ຫຼັງຈາກຂັ້ນຕອນນີ້ ກັບໄປທີ່ Home ນີ້ ແລ້ວມີບາງໂຕເນາະ ທີ່ແມ່ນຫຼາຍຄົນເນາະ ມັນມີຢູ່ J ນີ້ເນາະ ມັນເຕັກອອກມາແບບນີ້ ມັນຈະຫາຍນະເນາະ ທຸກຄົນ ມັນຊອກບໍ່ໄດ້ເນາະ. ແລ້ວທຸກຄົນຢ່າລືມເນາະ ມັນຢູ່ J ນີ້ຊື່ໆເນາະ. ແລ້ວຕໍ່ມາເນາະ ຂັ້ນຕອນຕໍ່ໄປເນາະ ເພື່ອໃຫ້ໃສ່ຂອບເນາະ ຕີຂອບສາກ່ອນເນາະ. ແລ້ວເຂົ້າໄປທີ່ນີ້ ທີ່ File ນີ້ ແລ້ວກໍເຂົ້າໄປທີ່ Option ແລ້ວເຂົ້າໄປທີ່ Advanced ລົງ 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 ແລ້ວກໍເຕັກໃສ່ຕົວນີ້ ເປັນ Show Text ນີ້ນະ Show Text ຕົວນີ້ ຕິກໃສ່. ແລ້ວຢ່າລືມເນາະ ຢ່າລືມໄປເລືອກເປັນຊັງຕີເນາະ ເປັນຊັງຕີແມັດ. ແລ້ວກະກົດໂອເຄໃສ່ເລີຍນະ ມັນຈະມີຂອບແບບນີ້. ແລ້ວຕົວນີ້ກໍຈະເລືອກເປັນ JIC ເນາະ JIC ກໍຈະເລືອກຢູ່ຕົວນີ້ ແລ້ວກະ Size ເປັນ JIC. ຫຼັງຈາກ JIC ແລ້ວຕ້ອງມາເລືອກຢູ່ນີ້ ຕ້ອງເລືອກເປັນໂຕທີ່ມັນມີ ຕົວນີ້ກໍໄດ້ເນາະ ທີ່ວ່າເປັນໂຕທີ່ນິຍົມທີ່ສຸດເນາະ. ແລ້ວມັນຈະຕິກເປັນດາວຢູ່ນີ້ ທີ່ວ່າເປັນໂຕທີ່ວ່າຫຼາຍຄົນນິຍົມທີ່ສຸດ. ໂອເຄ ຫຼືວ່າຖ້າຫາກວ່າເຫັນວ່າມັນບໍ່ເໝາະສົມເນາະ ວ່າເຕັກໃສ່ຕົວນີ້ກໍໄດ້ນະ. ໂອເຄ ມັນຈະງາມແລ້ວ. ສຳລັບຕົວນີ້ມັນຈະໄດ້ແນວນີ້. ຕໍ່ມາຈະເປັນຂັ້ນຕອນຕັ້ງຄ່າພາສາເນາະ. ແລ້ວຕົວນີ້ຂ້າພະເຈົ້າໄດ້ດາວໂຫຼດເປັນເພັດສະຫຼາດ OT ທີ່ຮຽບຮ້ອຍແລ້ວເນາະ. ຍົກຕົວຢ່າງເດີນີ້ນະ ຂຽນພາສາເພັດສະຫຼາດ OT ມັນຈະງາມແບບນີ້ເນາະ. ໂອເຄ ມັນຈະເປັນເພັດສະຫຼາດ OT ທີ່ມັນງາມເນາະ. ແລ້ວຂ້າພະເຈົ້າຈະມາສອນວິທີຕິດຕັ້ງຄ່ານີ້ອີກຄັ້ງເນາະ. ຫຼັງຈາກທີ່ຕັ້ງຄ່າແລ້ວ ຈະໄປບອກວິທີດາວໂຫຼດຕົວນີ້ເນາະ. ຕໍ່ມາຂັ້ນຕອນຕໍ່ໄປຕ້ອງເຂົ້າໄປທີ່ J ນີ້ກ່ອນເນາະ. ເຂົ້າໄປ J ນີ້ເນາະ ເຂົ້າໄປ J ນີ້ ແລ້ວທຸກຄົນເນາະທີ່ຂຽນເປັນພາສາໄທບໍ ພາສາລາວນະເນາະ ຖ້າຜູ້ໃດທີ່ສົນໃຈຢາກໄດ້ເປັນພາສາໄທນີ້ນະ ແລ້ວໂຕທຳອິດນີ້ ເພາະວ່າຂ້າພະເຈົ້າມັກຂຽນເປັນພາສາອັງກິດເນາະ ໂຕທຳອິດນີ້ຂ້າພະເຈົ້າຕ້ອງກຳນົດວ່າເປັນ Times ເນາະ ເປັນ Times New Roman ນີ້ນະ New Roman ນີ້ນະ ນີ້ນະ ເລືອກຢູ່ນີ້ເນາະ ແລ້ວກໍເລືອກຢູ່ນີ້ ແລ້ວກຳນົດເປັນ Times New Roman ເລີຍເນາະ. ຕໍ່ມາເນາະ ຕໍ່ມາຕ້ອງເລືອກເປັນພາສາລາວເນາະ ເປັນເພັດສະຫຼາດ OT. ໂຕນີ້ຈະເປັນໂຕທຳອິດທີ່ເຮົາເປີດອອກມາ ໂຕນີ້ຈະເປັນໂຕທີ່ເຮົາເປີດອອກມາໄດ້ເປັນພາສາແບບນີ້ເນາະ. ແລ້ວໂຕນີ້ຕ້ອງເລືອກເປັນພາສາ ຍົກຕົວຢ່າງເດີເນາະ ຂ້າພະເຈົ້າເລືອກເປັນເພັດສະຫຼາດ OT ຫຼືວ່າເປັນດອກຈຳປານີ້ນະ ດອກຈຳປານີ້. ແຕ່ວ່າໂຕນີ້ ຖ້າຄອມຂອງແຕ່ລະຄົນທີ່ຍັງບໍ່ທັນຕັ້ງເພັດສະຫຼາດ OT ເທື່ອເນາະ ແລ້ວມັນຈະມີດອກຈຳປາແນ່ເນາະ. ດອກຈຳປານີ້ມັນຈະມີຢູ່ໃນຄອມເລີຍ. ແລ້ວຂ້າພະເຈົ້າໄດ້ຕິດຕັ້ງເປັນເພຈແລ້ວ ທີ່ເປັນທີ່ຮຽບຮ້ອຍແລ້ວເນາະ. ແລ້ວມັນຈະມີໜ້າຕາແບບນີ້. ຕໍ່ມາຂ້າພະເຈົ້າຕ້ອງເລືອກຕົວນີ້ ແລ້ວກໍຟອນນີ້ຂຶ້ນກັບແຕ່ລະຄົນເນາະ. ມີບາງຄົນເພິ່ນຈະໃຊ້ເປັນຟອນ 14 ບາງຄົນຈະໃຊ້ເປັນຂະໜາດ 12 ເນາະ. ແລ້ວມັນຈະຂຶ້ນກັບແຕ່ລະຄົນ. ແລ້ວ 12 ນີ້ມັນຈະໃຊ້ສຳລັບກ່ຽວກັບ Times New Roman ນີ້ຊື່ໆເນາະ ຫຼືວ່າ 14 ມັນຈະໃຊ້ກ່ຽວກັບຕົວນັ້ນ. ຕໍ່ມາຕົວນີ້ຕ້ອງເລືອກເປັນຂະໜາດຂອງຕົວເພຈສະລາດໂອທີນີ້ ມັນຈະເລືອກເປັນຂະໜາດ 14 ບໍ່ 12 ຕ້ອງເລືອກເອົາເນາະ. ແລ້ວຕົວນີ້ ຫຼັງຈາກເປັນຕົວນີ້ຮຽບຮ້ອຍແລ້ວ ເລືອກເປັນທີ່ແບບນີ້ຮຽບຮ້ອຍແລ້ວເນາະ ທຸກຄົນເຂົ້າມາກົດຢູ່ທີ່ນີ້ເນາະ ເປັນ Set as default ຕົວນີ້ເນາະ default ເນາະ ທີ່ວ່າຈະເປັນຕັ້ງຄ່າເປັນທີ່ກຳນົດເລີຍເນາະ ຕັ້ງຄ່າເປັນຕົວກຳນົດເລີຍ. ກົດຕໍ່ມາເນາະ ມັນຈະຖາມແບບນີ້ ມັນຈະຖາມວ່າຈະຕັ້ງຄ່າສະເພາະແຕ່ໂຕນີ້ຢ່າງດຽວບໍ່ ຫຼືວ່າຈະຕັ້ງຄ່າທັງໝົດເລີຍເນາະ. ຖ້າເຮົາຄິດວ່າເປັນ This document only ນະ ແລ້ວຊຸດໜ້າເຮົາກັບມາ ມັນຈະບໍ່ແມ່ນ Times New Roman ແລ້ວກໍຈະບໍ່ແມ່ນເພຈສະລາດໂອທີອີກແລ້ວເນາະ ມັນຈະກັບຄືນໄປບໍ່ແມ່ນເນາະ. ແລ້ວທຸກຄົນຕ້ອງກົດໄປທີ່ All ນີ້ All document ນີ້ເນາະ ແລ້ວກໍກົດໂອເຄໃສ່ເລີຍເນາະ. ນະ ຫຼັງຈາກນີ້ເຮົາປິດເນາະ ເຮົາປິດ ໂອເຄ ເຮົາກັບໄປເປີດຄືນເນາະ ແລ້ວມັນຍັງຢູ່ຄືເກົ່າເນາະ. ຮູບຮ່າງ ແນ ຮູບຮ່າງມັນຈະຢູ່ຄືເກົ່າເລີຍເນາະ ທຸກຢ່າງມັນຈະຢູ່ສະພາບເດີມເລີຍເນາະ ມັນເດີມເລີຍ. ແລ້ວເພຈສະລາດໂອທີມັນຈະມີໜ້າຕາແບບນີ້. ແລ້ວຫຼັງຈາກນີ້ເນາະ ຂ້າພະເຈົ້າຈະຍົກຕົວຢ່າງເດີ ສອງໂຕທີ່ຂ້າພະເຈົ້າໄດ້ຕັ້ງໄປກ່ອນນັ້ນ ຈະມີໂຕ Times New Roman ແລ້ວກໍເປັນເພຈສະລາດໂອທີເນາະ. ແລ້ວມັນມີຄວາມໝາຍວ່າ ເພຈສະລາດໂອທີນີ້ ຍົກຕົວຢ່າງຕອນທີ່ຂ້າພະເຈົ້າກຳລັງປ່ຽນເປັນພາສາລາວນີ້ເນາະ ນະ ປ່ຽນເປັນພາສາລາວນີ້ ແລ້ວມັນຈະປ່ຽນເປັນເພຈສະລາດໂອທີທັນທີ ບໍ່ຖ້າເຮົາຊິໄປປ່ຽນໃຫ້ມັນເນາະ. ແລ້ວສົມມຸດຂ້າພະເຈົ້າປ່ຽນປຶບເປັນພາສາອັງກິດ ແລ້ວມັນຈະປ່ຽນເປັນ Times New Roman ເລີຍເນາະ ນະ ເຫັນບໍ່? ໂຕນີ້ຈະເປັນໂຕທີ່ເຮົາກຳນົດ ມັນແລ່ນອອໂຕ້ເລີຍເນາະ. ປ່ຽນເປັນພາສາລາວນີ້ ມັນຈະໃຫຍ່ເປັນເພຈສະລາດໂອທີເລີຍເນາະ. ແລ້ວກໍປ່ຽນເປັນພາສາອັງກິດນີ້ ນີ້ມັນຈະເປັນ Times New Roman ເລີຍ. ສົມມຸດ I love you ນີ້ນະ I love you ໂອເຄ ເຫັນບໍ່? ມັນຈະງາມເນາະ ມັນຈະມີໜ້າຕາທີ່ວ່າມັນງາມເນາະ. ຕໍ່ມາເນາະ ແລ້ວຍົກຕົວຢ່າງນະ ຂ້າພະເຈົ້າຢາກຂຽນຍະຫວ່າງໜ້ອຍໜຶ່ງເປັນພາສາລາວ ຍະຫວ່າງໜ້ອຍໜຶ່ງເປັນພາສາອັງກິດນະ ແລ້ວຕິດຕັ້ງແບບນີ້ມັນຈະງ່າຍ. ແລ້ວຍົກຕົວຢ່າງຕົວນີ້ ຂ້າພະເຈົ້າຂຽນໄດ້ແຖວໜຶ່ງແລ້ວ ຂ້າພະເຈົ້າຕ້ອງການກົດເປັນພາສາລາວ ນີ້ມັນຈະປ່ຽນເປັນເພຈສະລາດໂອທີເລີຍ. ສົມມຸດຂ້າພະເຈົ້າຂຽນວ່າຮັກຊີ້ນະ ຮັກເຈົ້າເດີຊີ້ເດ. ນີ້ ໂອເຄ ມັນຈະເປັນເພຈສະລາດໂອທີເນາະ ມັນຈະງາມ. ຕໍ່ມາຈະປ່ຽນປຶບເປັນພາສາອັງກິດເນາະ ມັນກໍກັບຄືນມາເປັນເພຈສະລາດໂອທີ ແລ້ວກໍຂຽນນະ ມັນຈະມີໜ້າຕາແບບນີ້ເນາະ. ແລ້ວຕົວນີ້ຈະເປັນຂັ້ນຕອນວ່າເປັນວິທີຈັດເນາະ ວິທີຕັ້ງຄ່າເປັນທີ່ຮຽບຮ້ອຍ. ແລ້ວທຸກຄົນຢ່າລືມເນາະ ກົດໄປຕິດຕາມເພື່ອເປັນວິດີໂອຄັ້ງໜ້າເນາະ. ແລ້ວວິດີໂອຄັ້ງນີ້ຂ້າພະເຈົ້າກໍຈະມາສອນຮອດຄ່ານີ້ເນາະ. ແລ້ວທຸກຄົນຢ່າລືມເຂົ້າຕິດຕາມໄປວິດີໂອຕໍ່ໄປເນາະ ຕິດຕາມແລ້ວກໍວິດີໂອຕໍ່ໄປຈຶ່ງມາສອນກ່ຽວກັບວິທີຂຽນ ແລ້ວກໍວິທີກຳນົດລວງ ແລ້ວກໍກຳນົດຮູບຮ່າງບໍ ຈັດເປັນປ່ຽນສີບໍ ອີ່ຫຍັງຕ່າງໆເນາະ ແລ້ວກໍວິທີຕັ້ງເປັນ ວິທີດາວໂຫຼດເພຈສະລາດໂອທີ ແລ້ວກໍຕິດຕັ້ງເພຈສະລາດໂອທີເນາະ ໃຫ້ມັນເຂົ້າກ່ຽວກັບ Microsoft ທຸກລຸ້ນເລີຍເນາະ ບໍ່ວ່າຈະເປັນ Microsoft 2010 2013 2016 ຫຼືວ່າ 2019 ປັດຈຸບັນນີ້ເນາະ. ແລ້ວຂໍຂອບໃຈເນາະ.